ພະຍາກອນອາກາດປະຈຳວັນທີ 21 ມີນາ 2026. ປະເທດລາວນີ້ຍັງຕົກຢູ່ພາຍໃຕ້ຄວາມກົດດັນຕ່ຳຂອງອາກາດຮ້ອນໃນລະດັບຄ່ອຍຫາປານກາງ, ເຮັດໃຫ້ສະພາບອາກາດໂດຍລວມນີ້ຮ້ອນຂຶ້ນໃນທົ່ວປະເທດ. ອຸນຫະພູມຕ່ຳສຸດນີ້ຢູ່ທາງພາກເໜືອຢູ່ທີ່ 16 ອົງສາ, ສູງສຸດນີ້ຢູ່ທາງພາກໃຕ້, ພາກກາງ ແລະກໍພາກໃຕ້ເນາະ, ສູງສຸດຢູ່ທີ່ 35 ອົງສາ. ມາເບິ່ງຝົນນີ້ ຈະມີໂອກາດຕົກໃນຕອນແລງຂອງມື້ອື່ນ, ຈະຕົກຢູ່ທີ່ແຂວງໄຊຍະບູລີ, ແຂວງວຽງຈັນ, ແຂວງຫົວພັນ, ແຂວງຫຼວງພະບາງ, ບາງພື້ນທີ່ຂອງແຂວງອຸດົມໄຊ, ບາງພື້ນທີ່ຂອງແຂວງຫຼວງພະບາງ. ຈະຕົກໃນລະດັບຄ່ອຍຫາປານກາງ. ແລະຈະເຊັກອີກເທື່ອໜຶ່ງໃນມື້ອື່ນເຊົ້າ ວ່າຈະຕົກຢູ່ເຂດໃດແດ່. ມາເບິ່ງ PM 2.5 ນີ້ ໄດ້ກະຈາຍຕົວຢູ່ທຸກພື້ນທີ່ຂອງປະເທດລາວ ຢູ່ໃນລະດັບສູງ. ປະເທດລາວນີ້ຈະໄດ້ຮັບຜົນກະທົບຈາກ PM 2.5 ນີ້ສູງສົມຄວນ.